ໂດຍ ສະບາຍດີ ສະບາຍດີ. ຊິເຮັດຫຍັງອັນນີ້ນະ? ຕຽງ. ເຮັດຕຽງ. ຕັ້ງຕຽງ. ເຮັດຕັ້ງ. ຕຽງກໍໃຫຍ່ແລ້ວວະ. ຕຽງກໍໃຫຍ່ແທ້ຕິ. ພຸ້ນລະຕຽງລະດັບນັ້ນ ພຸ້ນລະຕຽງ. ຕັ້ງຊື່ ເຮັດຕັ້ງນັ່ງ. ຕັ້ງນອນພວກອີ່ມ. ຕັ້ງຂຶ້ນໄປເຊັດພວກອີ່ມ. ອໍ ກໍດຽວບໍ່ເມືອລະ? ມັນຖ້າມື້ແລງນີ້ແຫຼະ. ອໍ ເມືອມື້ແລງບໍ່? ແມ່ນ. ບໍ່ໄດ້ຖ້າຢູ່ຂຶ້ນເຮືອນໃໝ່ບໍ່? ວ້າຍ ບັກເຫິງເດ້. ບັກເຫິງ. ຫຼັງອັນເອົາອັນອອກພັນສາບັກເຫິງ. ບໍ່? ມື້ໃດຂຶ້ນນ້ອງພັນ? ຫຼັງອອກພັນສາ. ມື້ໃດລະ? ວັນທີໃດ? ຍັງບໍ່ຮູ້ທາງພໍ່ຕູ້ເພິ່ນແຫຼະ. ອໍ ຍັງຫາມື້ຢູ່. ໂດຍ. ເຮັດໃຫ້ເມືອກ່ອນ. ທາງນີ້ ທາງນີ້ ຍັງໜ້ອຍດຽວ. ເບິ່ງຫາ. ຍັງໜ້ອຍດຽວ. ໂອ້ ຈົນເຂຍ່າບໍ່ເຫັນພີ່ນ້ອງ ມັນຍ້ອຍເດ້. ມັນຍ້ອຍ. ຕ້ອງໄປປ່ຽນຊີນ. ເອົາເນາະພີ່ນ້ອງເອີຍ ວ້າ ເປີດຄລິບເປີດພາບມາຕອນນີ້ກໍຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ຜູ້ ເຂົ້າສຸກແລ້ວພີ່ນ້ອງເອີຍ ເຫຼືອງເຕັມທົ່ງຢູ່ເນາະ. ເອົາ ມື້ນີ້ກະກ່ອນເດີນທາງຂຶ້ນເໜືອເນາະພີ່ນ້ອງເອີຍ ທາງບ່າວໄລກໍໄດ້ແວະເຂົ້າມາຫາທັງນ້ອງພັນ ນ້ອງພອນ ນ້ອງກຶເພິ່ນກ່ອນພີ່ນ້ອງເອີຍ. ເຂົ້າມາລອບນີ້ກໍປາຈົນເຂົ້າສຸກເນາະພີ່ນ້ອງເອີຍ ເຫຼືອງເບິດເລີຍເນາະ. ເຂົ້າສຸກເຫຼືອງເຕັມທົ່ງແລ້ວພີ່ນ້ອງເອີຍ ງາມໆເນາະ ເຂົ້ານີ້ງາມຄັກຫຼາຍພີ່ນ້ອງເອີຍ. ທົ່ງນາເປັນທົ່ງນາໃຫຍ່ເລີຍພີ່ນ້ອງເອີຍ ທົ່ງກວ້າງຂະໜາດເລີຍ ທົ່ງນາບ້ານເທີມນ້ອຍເນາະພີ່ນ້ອງເອີຍ. ຈຸດແສງຫູແສງຕາ ແຕ່ວ່າກໍເປັນຫຼາຍເຈົ້າຫັ້ນແຫຼະເນາະພີ່ນ້ອງເອີຍ. ແຕ່ວ່າເພິ່ນທົ່ງນາໃຫຍ່ ທົ່ງນາຕິດໆກັນເລີຍເນາະ. ນີ້ແຫຼະພີ່ນ້ອງ ເພິ່ນຍັງບໍ່ທັນກ່ຽວອີກເນາະ ສຸກເບິດແລ້ວນີ້ ເຫຼືອງເຕັມທົ່ງຢູ່. ໂອ້ ກ່ຽວແລ້ວທາງນີ້ເນາະ. ພັກທ່ຽງບໍ່ ຫຼືຈັ່ງໃດນີ້ເນາະພີ່ນ້ອງ. ກ່ຽວແລ້ວ ຕັດຕໍ່ແລ້ວເນາະ. ປ້າດໂທ້ ມິດເຂົ້າເນາະ ງາມອີ່ຫຼີພີ່ນ້ອງ. ເພິ່ນສ້ອມມາອີກແລ້ວພີ່ນ້ອງ ງາມໆ. ເພິ່ນເອົາໄວ້ເຮັດເຂົ້າປູກເຂົ້າພັນບໍ່ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງບ່າຍໆ ພີ່ນ້ອງເອີຍ ບ່າວໄລຊິເດີນທາງຂຶ້ນເໜືອໄປຫານ້ອງຫົວເພິ່ນກ່ອນເນາະ. ໄປຊື້ແນວມຸງຄອກໄກ່ໃຫ້ເພິ່ນກ່ອນເນາະ. ເພິ່ນກໍເຮັດເປັນອັນ ທາງອ້າຍນັ້ນສົ່ງມາໃຫ້ເບິ່ງ ປ້າ ໃຫຍ່ອີ່ຫຼີພີ່ນ້ອງເອີຍ. ບໍ່ຮູ້ວ່າງົບທີ່ວ່າ 2000 ນີ້ ບໍ່ຮູ້ວ່າຊິພໍຫຼືບໍ່ເນາະ. ເພາະວ່າອ້າຍເພິ່ນໃຫ້ທັງຊື້ໄກ່ຊື້ຫຍັງນຳເນາະ. ເອົາ ກໍຕາມນັ້ນແຫຼະເນາະພີ່ນ້ອງເອີຍ ເພາະວ່າຊື້ເບິດສ່ຳໃດກໍ ເຫຼືອສ່ຳໃດກໍຊື້ໃຫ້ສ່ຳນັ້ນແຫຼະ ໄກ່ກໍເນາະພີ່ນ້ອງເອີຍ. ຄັນບໍ່ເຫຼືອກໍດຽວຈັ່ງວ່າກັນໃໝ່ອີກທີເນາະພີ່ນ້ອງເອີຍ. ເພາະວ່າເງິນມີຢູ່ລ້ານປາຍໜຶ່ງພີ່ນ້ອງເອີຍ ຊື້ຜ້າກະຈາດ ແລ້ວກໍຊື້ອັນສັງກະສີເນາະ. ເພິ່ນເຮັດໃຫຍ່ອີ່ຫຼີ ສຸກຄັກອີ່ຫຼີເຂົ້າເນາະ. ແດດພີ່ນ້ອງ ແຕ່ວ່າທາງກໍຍັງຍາກຢູ່ເນາະ ໝ່ອງກ່ອນຊິຮອດຂົວນະ ປ້າດໂທ້ ໄດ້ຄັນນາພີ່ນ້ອງເອີຍ ແຕ່ກໍຍັງໄຄກວ່າເກົ່າຢູ່ ໄຄກວ່າໜ້ອຍໜຶ່ງພີ່ນ້ອງເອີຍ. ມັນ ຄັນນາມັນແຫ້ງນະ ມັນຂີ່ມັນບໍ່ມື່ນເນາະ. ຄັນຂຶ້ນຄັນນາມັນມື່ນນະ ມັນຕຸປິດຕຸປິດ ມັນມື່ນນະ ເຮົາກໍໄປບໍ່ໄດ້ ຫຼົບພີ່ນ້ອງເອີຍ. ເອົາ ໂອເຄຊະເນາະພີ່ນ້ອງເອີຍ ດຽວພົບເຈີກັນຢູ່ບ້ານນ້ອງພັນນ້ອງພອນເພິ່ນພຸ້ນແຫຼະເນາະ. ເອົາເນາະພີ່ນ້ອງເອີຍ ຕັດພາບມາອີກ ບາດນີ້ກໍຢູ່ພີ້ເດີເນາະ ຮອດບ້ານນ້ອງພັນແລ້ວພີ່ນ້ອງເອີຍ. ແລ້ວຮຽບຮ້ອຍແລ້ວເນາະ ມາບັດນີ້ພີ່ນ້ອງເອີຍ ງາມດາຍ ງາມດາຍ. ເອົ້າ ທາງອ້າຍຊ່າງເພິ່ນຍັງບໍ່ເມືອບໍ່ເນາະ? ຢູ່ຖ້າຂຶ້ນເຮືອນໃໝ່ພຸ້ນບໍ່ ຊິເມືອນີ້ເນາະ. ໂອ້ ງາມໆໆ. ໂອ້ ຍັງບໍ່ເມືອບໍ່ອ້າຍຊ່າງ? ສະບາຍດີເດີ. ໂດຍ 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 ສະບາຍດີພໍ່. ໂດຍ ສະບາຍດີ ສະບາຍດີ. ຊິເຮັດຫຍັງອັນນີ້ນະ? ຕຽງ. ເຮັດຕຽງ. ຕັ້ງ ເຮັດຕັ້ງ. ຕຽງກໍໃຫຍ່ແລ້ວວະ. ຕຽງກໍໃຫຍ່ເດ້. ພຸ້ນລະຕຽງລະດັບນັ້ນ ພຸ້ນລະຕຽງ. ຕັ້ງຊື່ ເຮັດຕັ້ງນັ່ງ. ແມ່ນ. ຕັ້ງງອນພວກຢ້ຽມ. ຕັ້ງຂຶ້ນໄປເສັດພວກຢ້ຽມ. ອໍ ກໍດຽວບໍ່ເມືອລະ. ມັນຖ້າມື້ແລງນີ້ແຫຼະ. ອໍ ເມືອບໍ່ແລງບໍ່? ແມ່ນ. ບໍ່ໄດ້ຖ້າຢູ່ຂຶ້ນເຮືອນໃໝ່ບໍ່? ວ້າຍ ບັກເຫິງເດ້. ບັກເຫິງ. ຫຼັງອັນເອົາອັນອອກພັນສາບັກເຫິງ. ບໍ່? ມື້ໃດຂຶ້ນນ້ອງພັນ? ຫຼັງອອກພັນສາ. ມື້ໃດລະ? ວັນທີໃດ? ຍັງບໍ່ຮູ້ ທາງພໍ່ຕູ້ເພິ່ນແຫຼະ. ອໍ ຍັງຫາມື້ຢູ່. ໂດຍ. ເຮັດໃຫ້ເມືອກ່ອນ. ທາງນີ້ ທາງນີ້ລໍບໍ່ໄດ້ແລ້ວ ທາງນີ້ເນາະ. ໂອ້ ຢູ່ເປັນເດືອນເລີຍບໍ່ໄດ້. ໃຊ່ ຊ່າງອີກຜູ້ໜຶ່ງໄດ້ຊະ. ນີ້ບັນທົມ. ບັນທົມ ເອີ ນະ. ບັນທົມຢູ່. ເອີ. ບໍ່ຍາວເລີຍເຂົ້າມາເນາະ. ໄດ້ຍິນວ່າເພິ່ນຊິມາຢູ່ ມື້ນີ້ບໍ່? ແມ່ນ ເພິ່ນຊິເຂົ້າມາຢູ່. ຂຶ້ນມາຢູ່. ໄຄບໍ່? ເຊົ້າລະໄຄ. ໄຄແດ່ແລ້ວ. ເມື່ອວານນີ້ເພິ່ນກໍໄປບ້ານເຮົາຢູ່. ແລ້ວກໍບໍ່ໄດ້ມາແລ້ວ ມັນຊິແລ້ວ ບໍ່ເຫັນເພິ່ນມາ. ມາຢູ່ ນີ້ກໍພໍດີວ່າຊິຂຶ້ນເຊໂປນພຸ້ນແຫຼະ ກໍເລີຍແບະເຂົ້າມານີ້ກ່ອນ. ແມ່ນ ເລີຍແບະມາຢ້ຽມຢາມນ້ອງພັນເພິ່ນກ່ອນເນາະ. ບໍ່ໄດ້ພໍ້ແຕ່ດົນແລ້ວເນາະ ເປັນເດືອນແລ້ວປະຈັກ. ຢາມັນບໍ່? ຫາມັນນະ. ມັນ ປາກົດເນາະ. ຢູ່ ແຕ່ບໍ່ມີອັນນີ້. ຢູ່ ຢູ່ບໍ່? ຢູ່. ໃສ່ອີກ. ຕັດຊະກ່ອນ ຈັ່ງຊິມັນບໍ່ເຂົ້າ. ເຮັດດີບໍ່ເຂົ້າ. ຫາກມາແຕ່ເຊໂນບໍ່ນີ້? ບໍ່ໄດ້ ຫາກມາແຕ່ບ້ານ. ແມ່ນ ຂຶ້ນມາແຕ່ບ້ານ. ຄ່ອຍອອກຮອດເນາະ. ທີ່ຖ້າອາຈານລາວ ອາຈານລາວເພິ່ນກໍວ່າຊິຂຶ້ນມື້ນີ້ ກໍເລີຍແວະຖ່າຍນ້ອງພັນຖ້າເດີວ່າ ແວະເຂົ້າຫານ້ອງພັນຖ້າວ່າ ທາງອາຈານລາວເພິ່ນຫາຊິອອກຈາກບ້ານ. ນີ້ເດ້. ໂດຍ. ຮອດ ຈັກຂີ່ລົດຈັກ 2 ຊົ່ວໂມງບໍ່? ຂີ່ລົດຈັກກໍປະມານນີ້ແຫຼະ ຄັນວ່າແລ່ນໄວໆນີ້ກໍປະມານຊົ່ວໂມງປາຍ. ຄັນຈຳ. ຈຳໄດ້. ຄັນຄ່ອຍແລ່ນ ແບບຄ່ອຍແລ່ນມາ 50 60 ກະລະດັບ 3 ຊົ່ວໂມງພຸ້ນແຫຼະ. ໄກເຕີບ ເພິ່ນຊິເຂົ້າພີ້ເນາະ ມາໄລ່ເຂົ້າ. ແມ່ນ ນີ້ງໍທາງເຂົ້າມາ ເຂົ້າມານີ້ນະ ໂອ້ຍ ເປດເປດປາດຢູ່. ທາງມັນຍາກ. ທາງຍາກ. ທາງບໍ່ດີມາຮັບບໍ່ ບາດແລງນະ? ຍັງບໍ່ຮູ້. ຍັງບໍ່ຮູ້ ວ່າຊິເປັນໃຜ ຍັງບໍ່ຮູ້. ສົມມຸດວ່າບໍ່ມີໃຜມາກໍໄດ້ນອນຕໍ່. ກໍຊິປະມານນັ້ນ. ມື້ອື່ນຊິໄດ້ເປີດແຕ່ເຊົ້າແລ້ວກັນວ່າ. ໂດຍ ຊິໄດ້ອັນ ອອກໄປຂີ່ລົດສາຍທາງເມືອເນາະ. ໂດຍ. ບໍ່ໄດ້ມີຕໍ່ ບໍ່ໄດ້ມີເຮັດຕໍ່ບໍ່? ບໍ່ໄດ້ມີວຽກຕໍ່ບໍ່? ເຮືອນນ້ອງພັນ ເຮືອນຄົວ ຫ້ອງນ້ຳອີ່ຫຍັງບໍ່? ເຫັນເພິ່ນວ່າຈັ່ງໃດນີ້? ບໍ່ວ່າແນວໃດເນາະ. ໜ້າຈະຍັງຢູ່ພີ່ນ້ອງ. ໂອ້ ສະບາຍດີເດີ. ຫາຊິຕື່ນເນາະ. ແມ່ນ. ວຽກແລ້ວນັ່ງນອນຖ້າເມືອບັດນີ້. ແມ່ນ. ດັບເອງເລີຍ. ມານ້ອງວ່າງກໍໃຫ້ເຮັດຕັງຊະ. ໂດຍ. ຢາກນັ່ງຊິເຫິງ. ເອີ ຍັງອີກດົນຢູ່ດອກ. ພໍພາດໄດ້ເຖິງມື້ສົ່ງເນາະ. ເນາະ. ຕອກໆໆ ແລງ. ຊິເມົາຄວັນລົດແຫຼະ. ລຸງລະຊິເມົາຄວັນ. ຢ່າເວົ້າຊະຊິລາວຫຼາຍ ລາວມີຜ້າປິດປາກຢູ່ເດ້. ຢູ່ດອກ. ສົ່ງກະລາວກະຮອດແຕ່ສາຍທາງນີ້ແຫຼະ. ວ່າຄັນຊິເມືອກະຂີ່ອອກນຳຊຸມເຮົາກະໄດ້ ພໍດີລຸງໜວດກະເຂົ້າມາ. ຂອງຫຼາຍ ຮະ? ເຄື່ອງຫຼາຍ ເຄື່ອງຫຼາຍບໍ່? ມີ ໃສ່ທາງຍັງກິນງອ ແຕ່ວ່າເຄື່ອງມືນີ້ກໍຍັງເຕັມນັ້ນໂລດ. ມີເຄື່ອງມີຫຍັງອີກເນາະ. ໂອ້ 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 ເອົາ ເອົາ ໄປ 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 ບໍ່ເຮັດຫຍັງດອກ ບໍ່ເຮັດຫຍັງດອກ ບໍ່ເຮັດຫຍັງ. ໂອ້ ໂອ້ຍ ບໍ່ ບໍ່ເຮັດ ບອກເລີຍ. ໂອ້ຍ ເຈົ້າຈະໄປຕ້ອງມັນ ເຈົ້າຈະໄປຕ້ອງມັນ. ໂອ້ ບໍ່ເປັນຫຍັງດອກ ມັນໄປແລ້ວ ເຫັນບໍ່? ໂອ້ຍເນາະ ໄປແລ້ວ ຕອບໃຜກໍບໍ່ຕອບ. ມັນມາຖາມ ມັນມາຖາມແນວໃດນະ? ບໍ່ເຫັນແລ້ວ ບໍ່ເຫັນເຫິງເດຕິ. ໄປໃສມາໃສວ່ານະ ຢູ່ບ້ານຊ່ວງນີ້ ເຮັດອັນນັ້ນໃຫ້ສະແຕວ ພໍ່ສະແຕວເພິ່ນແລ້ວແຫຼະ. ຕະປູຫາເກັບອັນນັ້ນມັນເບິດດອກໜ້ອຍນະ. ລູກຕິ່ງທີ່ເຫຼືອເກັບເອົາມາເປັນປະໂຫຍດເນາະ ໄຄກວ່າປະຢູ່ຊື່ໆ. ຕັ້ງບໍ່ພື້ນບໍ່ພຽງ ຊິກະເດີງເລີຍ. ຮະ ກະເດີງຕັ້ງເອົາແຮງເດີ ຍຸບແຮງ. ເອົາເລີຍ ເອົາ ເອົາ ເອົາ. ໂອ້ຍ ເມົາແລ້ວບໍ່ຊ່າງນີ້? ຕຳປອງ ເອົາປອງດຽວນັ້ນກິນ. ໃຊ່ໄໝນີ້ ຫາດອກ ໝົດໄດ້ດອກນ້ອຍໆ ແຕ່ດອກແປດມັນໃຫຍ່ໂພດ. ຕະປູຍັງຫຼາຍ ແຕ່ຍັງເປັນແປດ. ອາດຊິໄດ້ເມືອບ້ານແລ້ວບາດນີ້. ບໍ່ແມ່ນເດືອນປາຍແລ້ວບໍ່? ບໍ່ຮອດ ບໍ່ຮອດບໍ່? ບໍ່ຮອດເດືອນບໍ່? ປະມານ 12 28 ມື້. ໂອ້ຍ ໄວຢູ່ເດ້ ເຮັດນີ້ກະເນາະ ຖືວ່າໄວເດ້ນີ້. ລວດດຽວທັນໃຈ. ນ້ອງກຶໄປໃສຊະ? ໄປໄຮ່ ໄປໄຮ່. ໄປແຕ່ເຊົ້າພຸ້ນ ໄປກິນນີ້ ໄປກິນນີ້. ໂດຍ. ເພິ່ນຂີ່ລົດບໍ່ໄປນະ? ໄປຫຍັງຫັ້ນນະ? ໄປກ່ຽວເຂົ້າ ໄປກ່ຽວເຂົ້າ. ຕອນແລງພຸ້ນບໍ່ມານະ? ບາງທີກໍຕອນແລງ. ໄປກ່ຽວເຂົ້າໄຮ່ໝ່ອງອັນນັ້ນນະ? ໂດຍ. ອັນຢູ່ສວນເຈົ້າຫັ້ນບໍ່ພໍ່? ແມ່ນ. ໄປກັບໃຜນະ? ໄປກັບພອນ. ໄປສອງຄົນນະ? ດອກນ້ອຍ. ເຊົ້າຜັກກັນຈອງມາຝາກຊ່າງເດີ. ຮະ? ຜັກກັນຈອງ ຜັກກັນຈອງ. ອໍ ຊິໄປເອົາຜັກກັນຈອງມາຝາກຊ່າງ. ລົມເຢັນເລີຍຕາ ເນາະ ຄັກອີ່ຫຼີ. ໃສ່ເບິ່ງ ພາຂຶ້ນເບິ່ງເຮືອນງາມແດ່ໄປ. ໂທ້ ທາສີຟ້າເລີຍພີ່ນ້ອງ. ແລ້ວວັນທີ 3 ເດືອນ 10 ບໍ່ນີ້ນະ? ໂດຍ. ຕອກຕະປູສອງດອກ ກໍເລີຍໄປຕອກອີກ ເພິ່ນແລ້ວມື້ນີ້ ຫາຊິແລ້ວມື້ນີ້ບໍ່ນີ້ນະ? ໂອ້ ເຮົາກໍຍັງງົງ ເອົ້າ ວັນທີ 3 ເດືອນ 10 ກະມື້ນີ້ແຫຼະເນາະ. ມັນແລ້ວເບິດ ແຕ່ວ່າຕະປູສອງດອກບໍ່ໄດ້ຕອກ. ກໍເລີຍເອົາມື້ມັນເລີຍໄປຕອກແລ້ວ ຖ້າເອົາມື້ເນາະ. ໂອ້ ຄັກໆໆໆ ແມດ ມີກອນລັອກອີກ. ນີ້ບໍ່ກອນລັອກ? ໂດຍ. ເອົາຫາກອນງາມໃສ່ກວ່ານີ້ກໍບໍ່ໄດ້ບໍ່? ໂອ້ ງາມໆໆເນາະ. ໃສຄືເຫັນຕູ້ຢອກຕູ້ເຢັນໃໝ່? ໂດຍ. ສຽບໄຟແລ້ວບໍ່ນີ້? ໂດຍ. ມີນ້ຳເຢັນກິນຢູ່ບໍ່? ຮະ? ມີ ມີ ແຕ່ຍັງບໍ່ທັນເຢັນ. ມີແຕ່ຍັງບໍ່ທັນເຢັນ. ນີ້ເຢັນແລ້ວ. ອັນນີ້ລະ ແຮງຫຼາຍກັບມັນ. ຄືງຶບງັບງຶບງັບແທ້? ບໍ່ໄດ້ໄວ້ບ່ອນພຽງ. ຖ້າອັນນັ້ນໃສ່ ປັກໃສ່ ເຂົາເອົາຢູ່ພຸ້ນ ແລ້ວເພິ່ນຊິໂຍນເອົາໄວ້ຢູ່ນີ້ ຢູ່ແຈນີ້. ຄືໄວ້ຢູ່ນອກພີ້ ມັນຈັ່ງແປນ ໝ່ອນຢູ່ໝ່ອງນອນ. ເອົາມາໄວ້ຫ້ອງນອນເດີ. ກັບທາງອ້າຍເພິ່ນເອົາໄວ້ຢູ່ນີ້ເລີຍ. ເອົາໄວ້ຢູ່ນອກຫັ້ນ ເວລາເຮົາຢູ່ເຮືອນກະມັນອັນນັ້ນແດ່ ມັນມີລະບາດ. ຄັນແມ່ນໃຈແຫຼະ ອ້າຍນີ້ ນີ້ແຫຼະ ອ້າຍນີ້ ໂດຍ ນີ້ແລ້ວແຫຼະ. ຂ້ອຍກໍວ່າຊິເອົາໄວ້ວັນນັ້ນແຫຼະ ແຕ່ຫ້ອງນີ້ແຫຼະ ຢ້ານເວລາບໍ່ໄດ້ຢູ່ເຮືອນອັນນັ້ນນະ. ມັນຫາກມີພໍ່ຕູ້ແມ່ຕູ້ກໍຢູ່ ເພິ່ນບໍ່ໄດ້ໄປໃສເນາະ. ລາວກໍບາງທີກໍໄປນາກັນ. ແຄ່ຫ້ອງເຈົ້າໄດ້ຊະ ນີ້ ຕົວນີ້ ຫ້ອງໃຫຍ່ອີ່ຫຼີເນາະ. ຕົວນີ້ຫ້ອງແມ່ບໍ່? ຫ້ອງແມ່ກັບພໍ່ບໍ່ ຫ້ອງນີ້ນະ? ໂດຍ. ໃຫຍ່ອີ່ຫຼີເນາະ. ຫ້ອງໃຫຍ່ຄັກອີ່ຫຼີພີ່ນ້ອງເອີຍ. ຄັກໆໆ. ພໍດີເສົານີ້ກະທາງຊ່າງເພິ່ນວ່າ ຖ້າບໍ່ມີຫຍັງຜູກແຂນທີ່ກະລາວເມືອແຕ່ວານນີ້ແລ້ວ ແຕ່ທາງພໍ່ຕູ້ແມ່ຕູ້ເພິ່ນຜູກແຂນ. ອໍ ທາງພໍ່ຕູ້ແມ່ຕູ້ເພິ່ນຜູກແຂນໃຫ້ກ່ອນ. ໂດຍ ພິທີເຂົ້າປຽກເສົານີ້ກະທາງລຸງເພິ່ນຍັງມາບໍ່ທັນ. ທາງລຸງເພິ່ນທັນຕອນເວລາຜູກແຂນ. ໂດຍ. ເຂົາຈະປຽກຢູ່ເຮືອນນີ້. ປຽກຢູ່ເຮືອນນີ້. ໂດຍ. ເພາະວ່າມື້ຂຶ້ນນະ ຢ້ານທາງອ້າຍຊ່າງເພິ່ນບໍ່ໄດ້ມາເນາະ ມັນຢູ່ໄກພີ່ນ້ອງເອີຍ ກໍເລີຍເຮັດລ່ວງໜ້າກ່ອນ ເພາະວ່າຢູ່ເຊໂນພຸ້ນເດ້ ຊ່າງເພິ່ນກະພີ່ນ້ອງເອີຍ. ແໜ້ນດີເດ້ພີ່ນ້ອງເອີຍ ເຮືອນນ້ອງພັນ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໄກ່. ກິນເຂົ້າກັບໄກ່ ແກງໄກ່. ໂອ້ ແມ່ນແລ້ວເນາະ ມື້ນີ້ອັນຜູກແຂນເດ້ ໄດ້ ຖາມທາງແມ່ເພິ່ນເອົາໃຫ້ເນາະ ເອົາໃຫ້ອ່ານ. ໄດ້ອາຫານດີເດ້ນີ້ເນາະ. ໃຊ້ເຄື່ອງຂອງຊື້ມາຕຽມໄວ້ແລ້ວບໍ່ ຂຶ້ນເຮືອນຂຶ້ນຊານນະ? ບໍ່ມີ. ບໍ່ມີ. ໂດຍ. ຍັງບໍ່ມີເນາະ. ຕຽມຢູ່ເຄິ່ງ ໂດຍ ໂດຍ. ລົດອີແຕັກລາວນີ້ກະ ຕັ້ງແຕ່ປຸກເຮືອນຫຼັງນີ້ ລາວກະອອກພະລານເລື້ອຍໆເດ້ນີ້ເນາະ. ບໍ່ໄດ້ຢູ່ເລີຍ. ຄັກອີ່ຫຼີນີ້ ຄັກ ຄັກແຕ່ທວກມັນນີ້ແຫຼະ. ຂອງແທ້. ຮະ? ລົດອັນນີ້ກໍຂອງແທ້. ລົດນີ້ກໍຂອງແທ້ບໍ່? ໂອ້ຍ ນັອດນີ້ຂອງ ໂອ້ ນັອດນີ້ບໍ່? ໂອ້ ຄົດຕະປູໃສ່ເລີຍເນາະ. ອັນນີ້ກໍຈອດໃສ່ພີ່ນ້ອງເອີຍ. ລີນຍ່ອຍ ເຕີມລີນມັນຢູ່ບໍ່ນີ້? ໄດ້ປ່ຽນຢູ່ບໍ່ລີນອີ່ຫຍັງນີ້? ປ່ຽນແລ້ວ. ປ່ຽນແລ້ວບໍ່? ປ່ຽນກໍເບິ່ງແດ່ ໝ່ອງລາວຈອດລົດໄຖນັ້ນ ຫຍ້າຈົນຕາຍພີ່ນ້ອງເອີຍ. ດິນຍ່ອຍໃສ່. ດຽວກໍໝົດ ບໍ່ໃຫ້ຈັກ. ເບິດແລ້ວບໍ່ຈັກ. ເບິ່ງ ໄປເລີຍ. ໂອ້ຍ ເບິດແລ້ວ. ຍັງໜ້ອຍດຽວ. ເບິ່ງຫາ. ຍັງໜ້ອຍດຽວ. ໂອ້ ຈົນເຂຍ່າບໍ່ເຫັນພີ່ນ້ອງ ມັນຍ່ອຍເດ້. ມັນຍ່ອຍ. ຕ້ອງໄປປ່ຽນຊີນ. ຈັກປີແລ້ວລົດຄັນນີ້? ຫຼາຍປີແລ້ວເດ້. ຮອດແລ້ວບໍ່ 20? ຮອດເດ້. ຮອດບໍ່? ຮອດແລ້ວ. ນ້ຳມັນກໍບໍ່ມີ. ນ້ຳມັນກໍບໍ່ມີ. ບໍ່ ນ້ຳມັນ. ເອົ້າ. ໜ້ອຍດຽວ. ໂອ້ ຮ້ອນແທ້. ຈອດຕາກແດດເລີຍເນາະ. ນີ້ໆໆ ບໍ່ເຫັນເລີຍນີ້ ນີ້ ໜ້ອຍດຽວ. ນີ້ອອກມາແລ້ວ. ເອົາອອກໄປສົ່ງເພິ່ນຫັ້ນບໍ່? ຢ່າງນັ້ນ ຮ້ອນຢູ່ດອກ. ວ່າຊິກັບເມືອຫັ້ນແຫຼະ. ເຕີມເອົາ. ລຸ້ນໂຄງສ້າງຄູ່ບໍ່ ຫຼືຊ້າງບິນ? ຊ່ວງຊີເມັນ. ເບິ່ງດູຫາຮູບມັນນະ ຊ້າງຄູ່ຫຼືຊ້າງບິນ? ບໍ່ເຫັນຮູບມັນ ເຫັນແຕ່ອັນນັ້ນ. ເຫັນແຕ່ເຈ້ຍຊື່ເນາະ. ແຕ່ເຈ້ຍຊື່ໆນີ້ມັນຫຼຸບແລ້ວ. ນັ້ນຕົວນີ້ບໍ່ມີ. ບໍ່ແມ່ນເນາະ. ເບິ່ງແຕ່ໂຄງມັນ ເບິ່ງແຕ່ໂຄງມັນ. ມີແຕ່ລຸ້ນແບບວ່າເດັກເບິດເດ້ພີ່ນ້ອງເອີຍນີ້ ເດັກຊຸຢ່າງເລີຍນີ້. ຄັກແຕ່ຖ້ວງມັນນະຂ້ອຍ. ແດງກໍຕັກໆໆແລ້ວ. ຄ່ອນກົ້ມອອກແລ້ວເນາະ. ໃສ່ສາຍວິ່ງເນາະແມ່. ສາຍວິ່ງ. ໂອ້ຍ ມັນໄວໂພດ. ເອົາ ໄວໄດ໋ຈັ່ງຄັກ. ໂອ້ຍ ຊ່ຳນີ້ກໍພໍ. ຊ່ຳ ໃຈເຢັນໆ ໄປ ໃສ່ສາຍວິ່ງໂລດ. ໂຄ້ງນີ້ໃສ່ສາຍດຽວນີ້ ໃສ່ເສັ້ນໂຕນີ້ນີ້ ໂອ້ຍ ຊ່ຳເຈົ້າຊິແລ່ນ. ໂອ້ຍ ໄວໂພດ. ໃສ່ ແຂ່ງໂລດກັບໂຄ້ງໄອ້ສະຫຍາມ ໂຄ້ງສີເກຍຮະ. ບໍ່ແພ້ນີ້ແລ້ວ. ບໍ່ແພ້ໂຕນີ້ດອກ. ໂອ້ ໄວ. ໂທ້ ກໍລົງມາຫຼາຍຕິບແທ້. ເອົາ ກິນ ກິນ ກິນ. ໄດ້ຫຍັງນີ້ນະ? ໄກ່ ໄກ່ ໜໍ່ໄມ້ ໜໍ່ໄມ້. ບໍ່ໄດ້ປະນະ. ໜໍ່ໄມ້ນີ້ໄດ້ກິນໄກ່ຍັງບໍ່ປະຢູ່ເນາະ. ໄອ້ອາດລາວມາພີ້ ລາວຊິເປັນໄອ້ລ່ວງໜໍ່ໄມ້ນະ ພາລາວກິນແຕ່ໜໍ່ໄມ້ ຊິເປັນລ່ວງໜໍ່ໄມ້ແລ້ວເນາະ ໄອ້ຊ່າງ. ແມ່ນ. ເອົາ ກິນ ກິນ ເຮົາກິນມາແລ້ວກີ້ນີ້. ແຕ່ວ່າຮອດບໍ່ມາຢອດກໍເປັນດອກໜໍ່ໄມ້ເລີຍເນາະ. ໂດຍ ຍ່າງໄປເອົາປີ້ງໝູໃນລົດ ອ້າຍຫາໄປ ມາໃຫ້ອ້າຍຊ່າງເພິ່ນກິນ. ບໍ່ມີແຮງເດ້. ມາ ມາກິນເຂົ້າກ່ອນຈັ່ງເດີນທາງ. ພານ້ອງກໍເລີຍ ຝົນກໍຊິຕົກ. ນ້ອງພອນກ່ອນ. ໂດຍ. ມັນຈັກກິໂລຮອດອັນນີ້? ຊິໄປສົ່ງ ຮະ? ອ້າຍເດີ ຊິໄປສົ່ງ ຮອດໄອ້ເຊໂປນບໍ່? ໂອ້ ຫຼາຍ ຫຼາຍຢູ່ເດ້. ແຕ່ວ່າໃກ້ ໃກ້ກວ່າມາພີ້ເນາະ. ໃຊ່ 30 ກິໂລບໍ່? ອັນຈາກນີ້ໄປເຊໂປນນະ. ແມ່ນ. ປຸບກໍກວ່າແລ້ວບໍ່? ກວ່າບໍ່? ລະດັບ 70-80 ພຸ້ນ. ແລ້ວເຄິ່ງທາງນີ້ເນາະ. ຮະ? ເຄິ່ງທາງເນາະ. ຍັງບໍ່ໄດ້ເຄິ່ງຈັກນີ້ລະ. ຍັງບໍ່ໄດ້ເຄິ່ງເດ້ ຍັງບໍ່ໄດ້ເຄິ່ງເດ້ນີ້ນະ. ຂີ່ລົດເມື່ອຍ. ຍັງຢູ່ປະມານ 100 ພຸ້ນໃດ໋. ເອົາ ເຊໂນ ເຊໂນອັນ ມາອັນນ່າ ຈາກນີ້ໄປເຊໂນມີແຕ່ 60-70 ໜຶ່ງໃດ໋. ແມ່ນ ເຄິ່ງທາງແລ້ວນະ. ເຄິ່ງລະຫັກ. ແມ່ນ ຄືວ່າແລ້ວ ເຮົາຢູ່ດົງເຫັນນີ້ເດ້. ອໍ ກໍບໍ່ໄກເນາະ. ມັນກໍບໍ່ໄດ້ໄກ. ມາເດີ ມາເດີ. ໂດຍ ໂດຍ ເອົາ ກິນ ກິນ. ໂດຍ ເອົາມາໃຫ້ອ້າຍຊ່າງເພິ່ນກິນໂລດ ປີ້ງໝູຫະ. ມາເດີ. ເອົາ ກິນ ກິນອ້າຍ. ກິນເຂົ້ານຳກັນເດີ FC ສະບາຍດີ. ໂດຍ ໂດຍ. ກິນແຕ່ເຂົ້າ ໄດ້ເຂົ້າດຽວ ກິນເຂົ້າ ກິນເຂົ້າ. ໂຢ ບໍ່ໄດ້ຊ່ຳແຂນ ຊ່ຳແຂນເລີຍ. ເພິ່ນຍໍມາໃຫ້ກິນ ກິນ. ຈັກໜ້ອຍເພິ່ນຊິຮ້າຍບໍ່ກິນຮະ. ເອີ ແມ່ນແຫຼະ ເຂົາກິນບໍ່ຫຼາຍ ເຂົາຫັ້ນເມົາຊີກັນເຮືອນນີ້. ໂດຍ. ທາຊີເລີຍເມົາເລີຍ. ເມົາ ເມົາສີເຮືອນບໍ່? ແມ່ນ. ເບິດບໍ່ສີຮະ? ເບິດ. ໝົດ. ເອີ ຄັນບໍ່ເບິດທາເສົານຳຄັກແລ້ວ. ເບິດແລ້ວ. ໝົດແລ້ວ ເພິ່ນທາ ໂດຍ ເລີຍລູກເອີຍ ເພິ່ນແລ່ນ ແລ່ນ ແລ່ນ. ງາມ ງາມເນາະ ເຂົ້າກັນເລີຍ ສີຫຼັງຄາ ສີແປ້ນລົມກັບສີແປ້ນຝາ ພີ່ນ້ອງເອີຍ. ງາມ ສີຄວັນບູລີ. ຄືວ່າຫາກິນເຂົ້າກິນເນາະ ກິນແລ້ວ. ໂຢ ໂອ້ ຕົ້ມອີກເດ້ນີ້. ໄກ່ນີ້ແບບນີ້ແຫຼະ. ກິນຢູ່ບໍ່ປີ້ງໝູເຈົ້າອ້າຍ? ກິນ ກິນຢູ່ເນາະ. ຢ້ຽມວ່າຄະລຳໝູ. ໄດ້ເດີ. ໂດຍ ໂດຍ ໂດຍ. ເອົາໄວ້ມາ. ມາ ເອົາ ພໍ ກິນ ກິນ. ບໍ່ໄດ້ ກິນນຳກັນຕິ ມັນຊິໄດ້ເມືອປະກັນລະ. ສຽງຫຍັງເຂົາຫຼິ້ນນ້ຳຢູ່ພີ້? ໄປແລ້ວ. ສຽງຫຍັງ? ສຽງຝົນບໍ່? ອີຫຍັງ? ລີ້ນ ລີ້ນ. ອັນແບບນີ້ແຫຼະ ເພິ່ນວ່າຢ່າໃສ່ໂຕນັ້ນ ຢ່າໃສ່ແນວ ຢ່າໃສ່ຫູ. ນີ້ວ່າສຽງອີຫຍັງ ບໍ່ໄດ້ຍິນສຽງອີຫຍັງ. ໃສ່ໜ້ອຍຢູ່ນະ. ໂດຍ. ອັນນີ້ຄືສຽງກ້ອຍ ສຽງກ້ອຍກັນນະ ກອດນົງກະໂຕຣມາ ເດ້ ຢູ່ ສຽງຫຼິ້ນນ້ຳຢູ່ນີ້. ອັນນ້ຳຫ້ວຍ. ກໍນີ້ໄດ້ປລັອກເນາະ ເອົາ ໂອເຄ ສະໃຫ້ທາງອ້າຍຊ່າງເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ ທາງບ່າວໄລກະຊິໄດ້ເດີນທາງກ່ອນບາດນີ້ ເພື່ອຮອດ ພັກລົດຢູ່ປະມານເທື່ອໜຶ່ງສອງເທື່ອພຸ້ນແຫຼະ ເພື່ອຮອດເຊໂປນ. ແມ່ນ. ເຊໂປນແລ້ວກໍໄປບ້ານດົງອີກເດ້ ບ້ານດົງ ໄກ. ໄກ ເຈົ້າເຄີຍໄປບໍ່? ຮະ? ເຄີຍບໍ່? ຄືຮູ້ວ່າບ້ານດົງ? ກະໄດ້ຍິນເພິ່ນເວົ້ານະ. ໄດ້ຍິນເພິ່ນເວົ້າ. ໂດຍ ສະເໜ່ບ້ານຫຍັງ ເຂົາບ້ານພຸ້ນເນາະ. ເປັນຈັກມື້ບໍ່? ບ້ານດົງທາງແບເມືອງນອງພຸ້ນ. ໂດຍ. ຈັກຍັງບໍ່ຮູ້ ເຮົາກໍຍັງບໍ່ມີກຳນົດ ຈັກຊິລົງມາມື້ໃດ ປະມານຫ້າມື້ຫົກມື້ພຸ້ນລະ. ເປັນຍັງບໍ່ໄດ້ຢູ່. ຂຶ້ນໄປອັນ ເກັບບັນຍາກາດຊື່ບໍ່? ແມ່ນ ກະມີງານເກັບເລັກໆນ້ອຍໆນີ້ແຫຼະ. ໂດຍ. ແມ່ນບໍ່? ທາງອ້າຍເຄີຍໄປຢູ່ບໍ່ ບ້ານປາແຫຼກ? ບ້ານປາແຫຼກ. ປາແຫຼກ. ເຄີຍໄປແຕ່ບ້ານປານ້ອຍ. ປາແຫຼກ. ທາງແວ່ເມືອງນອງນະ ບ້ານປານ້ອຍ ແລ້ວກໍບ້ານອີ່ຫຍັງລະ ໂອ້ ຫຼາຍ ໄປນະ ບໍ່ແມ່ນວ່າບ້ານ ຫຼາຍບ້ານຢູ່. ແຕ່ວ່າມາຕະຫຼາດໄດ້ມີເວລາ. ຜູ້ບ່າວຢູ່ພຸ້ນບໍ່? ບໍ່. ຮະ? ບໍ່. ຢ້ານວ່າຜູ້ບ່າວຢູ່ພຸ້ນ. ບໍ່. ບ້ານປາແຫຼກບໍ່? ບໍ່ ນ້ອງພັນ? ບ້ານປາແຫຼກ. ບ້ານປາແຫຼກ. ປາແຫຼກ. ມາແມ່. ໄປແຕ່ບ້ານປານ້ອຍ ຂ້ອຍໄປນະ ມີ ບ້ານປານ້ອຍ ແລ້ວກໍບ້ານນີ້ ໂອ້ຍ ບ້ານອີ່ຫຍັງວະ ບ້ານຫຼາຍບ້ານຕໍ່ໆກັນໄປ. ແຮ່ງຫຼາຍແຫຼະ ຕາມ ບ້ານສະຫຼຽງ ບ້ານພະຍັງໜອງລາຍ. ແມ່ນ ຫຼາຍແມ່. ເອົາ ໂອເຄ ສາມີ ແຕ່ວ່າທາງອ້າຍກໍຊິໄດ້ອອກໄປເດີນທາງກ່ອນບັດນີ້ເດີ. ໂດຍ ສະບາຍດີເດີ. ໄປ ສະບາຍດີເດີແມ່ເດີ. ໂດຍ ໄປ ໄປ ໂດຍ ໄປ ພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ສຳລັບຄລິບນີ້ ບ່າວໄລລ່ຳລາເດີ ພີ່ນ້ອງເດີ. ສະບາຍດີ.